ຕອນນີ້ຖືວ່າພາພີ່ນ້ອງມາຮອດຈຸດຊົມວິວແລ້ວພີ່ນ້ອງເນາະ. ຢູ່ຍອດພູເນາະ ຈອມພູນີ້ ທາງເຮົາຂຶ້ນນີ້ ພູເບື້ອງສູງເນາະພີ່ນ້ອງ. ລົດຖີບຂຶ້ນມາບໍ່ໄດ້ ແຕ່ຈູງມາ. ໃຫ້ພີ່ນ້ອງເບິ່ງບັນຍາກາດເນາະ ຈຸດຊົມວິວ. ໂອ້ຍ ຖືວ່າງາມອີ່ຫຼີພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍເໝິດທຸກຜູ້ທຸກຄົນເນາະ. ມື້ນີ້ກໍທາງຊ່ອງວິຖີຊີວິດບ້ານນອກກໍຊິພາພີ່ນ້ອງໄປຊົມວິວເນາະ ຂຶ້ນພູ ໄປເບິ່ງຈຸດຊົມວິວເນາະ. ມາເບິ່ງທາງຫຼັງນີ້ເນາະ ເຮົາຊິພາພີ່ນ້ອງຂຶ້ນພູແລ້ວມາເບິ່ງທາງຫຼັງວ່າຊິງາມສ່ຳໃດວິວເນາະ. ຈຸດເປົ້າໝາຍເຮົາຈະໄປກໍຄືວ່າ ນີ້ໃຫ້ພີ່ນ້ອງເບິ່ງທາງນີ້ ໃນທາງຕົວນີ້ແຫຼະນີ້ ຫົນທາງພຸ້ນແຫຼະ ຍອດພູ ຫົນທາງ ຖ້າວ່າລົດຖີບນີ້ຂຶ້ນໄປບໍ່ໄດ້ ຕ້ອງໄດ້ຈູງຂຶ້ນເນາະ ຍ່າງຂຶ້ນ ປະມານເຄິ່ງກິໂລພີ່ນ້ອງເອີຍ. ນີ້ ຫຼັງຈາກເຮົາເທິງພູແລ້ວ ເຮົາຊິລົງໄປພຸ້ນອີກເນາະ ແຕ່ບໍ່ເຄີຍມາຈັກເທື່ອເດ້ເນາະ. ມື້ນີ້ເປັນມື້ພັກວຽກເນາະ ກໍເລີຍພາພີ່ນ້ອງມາເລາະເບິ່ງ. ເອົາ ໄປພີ່ນ້ອງ. ຕອນນີ້ຖືວ່າພາພີ່ນ້ອງມາຮອດຈຸດຊົມວິວແລ້ວພີ່ນ້ອງເນາະ. ຢູ່ຍອດພູເນາະ ຈອມພູນີ້ ທາງເຮົາຂຶ້ນນີ້ ພູເບື້ອງສູງເນາະພີ່ນ້ອງ. ລົດຖີບຂຶ້ນມາບໍ່ໄດ້ ແຕ່ຈູງມາ. ໃຫ້ພີ່ນ້ອງເບິ່ງບັນຍາກາດເນາະ ຈຸດຊົມວິວ. ໂອ້ຍ ຖືວ່າງາມອີ່ຫຼີພີ່ນ້ອງ. ນີ້ EP ທີ່ແລ້ວນີ້ ພາພີ່ນ້ອງໄປຟາກນັ້ນເນາະ ນີ້ ໂຮງແຮມສອງຫຼັງ ຈະມີອ່າງເກັບນ້ຳນີ້ ຕອນນັ້ນເປັນສີຟ້າໆ ຂຽວໆ ເປັນສີຟ້ານະ ເປັນອ່າງເກັບນ້ຳພີ່ນ້ອງ EP ທີ່ແລ້ວເນາະ. EP ນີ້ຖືວ່າພາພີ່ນ້ອງມາຊົມວິວຟາກເບື້ອງນີ້ເນາະ. ໂອ້ຍ ໃຫ້ພີ່ນ້ອງເບິ່ງຫົນທາງນີ້ ທາງເຮົາມາເຫັນບໍ່ ທາງຂຶ້ນມາຊະ ຮອດເຄິ່ງກິໂລພຸ້ນເນາະ. ບັນຍາກາດ ມາຝາກພີ່ຕອນນ້ອງເບິ່ງເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ທາງຊ່ອງຢູທູບນ້ອຍໆເນາະ. ຄົນຕ່າງຖິ່ນຕ່າງແດນພີ່ນ້ອງເອີຍ. ນີ້ເປັນປະເທດເກົາຫຼີໃຕ້ເດີພີ່ນ້ອງ. ເອົາ ພາລະກິດເຮົາຍັງໄປຕໍ່ຢູ່. ພີ່ນ້ອງເບິ່ງນະ ໂອ້ ງາມ. ຢູ່ທາງລຸ່ມຫັ້ນເປັນເຮົ້າສວນໝາກເຜັດໝາກເຂືອເນາະ ເປັນທົ່ງນາເຂົາເຈົ້ານະ. ເອີຍ ນົກກາພີ່ນ້ອງ ກາໂຕບັກໃຫຍ່ເວີຍ ນີ້. ນົກບັກຫຼາຍພີ່ນ້ອງ. ໂອ້ ບັນຍາກາດງາມແທ້ ງາມ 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 ພີ່ນ້ອງເອີຍ ງາມກະເດຍກະດໍ. ສຽງກາຮ້ອງ. ໂອ້ ສວຍງາມເຫຼືອເກີນ ສຸດຍອດເລີຍພີ່ນ້ອງ. ໂອ້ ອັນນີ້ດອກຫຍັງເນາະ? ຫາກໍເຫັນພີ່ນ້ອງ ຂາວງາມອີ່ຫຼີເວີຍ. ດອກຊາກຸຣະ ລາວດອກຫຍັງບໍ່ຮູ້ເດ້. ໂອ້ ງາມພີ່ນ້ອງ. ໂອ້ຍ ຫອມ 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 ຄັກເວີຍ. ໂອ້ ເຜິ້ງບັກຫຼາຍ ນີ້. ດອກຫຍັງ ງາມ. ໂອ້ ເປັນບັກຫຼາຍ ຄືດອກຜັກຈອງບ້ານເຮົາເນາະ. ພາລະກິດເຮົາມື້ນີ້ຖືວ່າຍ່າງຮອດເທິງພູແລ້ວນີ້. ໂອ້ຍ ເມື່ອຍເຕີບຍ່າງຂຶ້ນພີ່ນ້ອງ. ນີ້ ວິວທຳມະຊາດ ບັນຍາກາດເມື່ອກີ້ເນາະ ທາງຫຼັງພຸ້ນ ເຮົາຂຶ້ນມານີ້ ທາງຂຶ້ນມາ. ບັດນີ້ເຮົາມາເບິ່ງທາງນີ້ ທາງນີ້ບໍ່ຊັນປານໃດພູ ຊິຂີ່ລົດຖີບເລາະເບິ່ງວ່າ ບໍ່ເຄີຍມາຈັກເທື່ອ ລອງເລາະເບິ່ງ. ຊິອັບເດດພາບບັນຍາກາດເປັນໄລຍະໆໃຫ້ພີ່ນ້ອງເບິ່ງເນາະ. ໂອ້ ກໍມີເປັນບ້ານໜຶ່ງເນາະ ບ້ານໜຶ່ງເມືອງໜຶ່ງນະ. ເຄີຍມາພີ່ນ້ອງ ມາຄົນດຽວມື້ນີ້ເນາະ ບໍ່ໄດ້ເອົາໝູ່ຄູ່ມານຳ. ກົກນີ້ບັກຫຼາຍ ຄືກົກແປກບ້ານເຮົານະ ຄື ແຕ່ເວລາເຮົາດົມກິ່ນ ມັນບໍ່ໄດ້ກິ່ນໄມ້ແປກພີ່ນ້ອງ. ບັກຫຼາຍ ໂອ້ຍ ຊັນເຕີບ ຂີ່ລົດຖີບຈົນຂຶ້ນບໍ່ໄດ້ພີ່ນ້ອງ ໄດ້ຍ່າງຂຶ້ນ ເຊື່ອຊິຮອດ ເມື່ອຍເຕີບ. ເອົາ ສຳລັບພາບບັນຍາກາດຟາກນີ້ ໃຫ້ພີ່ນ້ອງເບິ່ງສ່ຳນີ້ເນາະ. ຕໍ່ໄປເຮົາຊິລົງໄປພຸ້ນ. ໂອ້ ພູງາມຂະໜາດ. ຂີ່ເລາະເບິ່ງ ປະມານສ່ຳໃດສ່ຳໜຶ່ງກໍຊິກັບພີ່ນ້ອງ. ມາຄົນດຽວ ບໍ່ຮູ້ທາງ ບໍ່ເຄີຍມາຈັກເທື່ອນະ. ເອົາ ໄປຕໍ່ພີ່ນ້ອງເອີຍ. ແໝ ບັນຍາກາດຝັ່ງນີ້ກໍງາມພີ່ນ້ອງເນາະ. ຂີ່ລົດຄ່ອຍ ເອົາໃຫ້ພີ່ນ້ອງເບິ່ງວິວກ່ອນ. ພູຜາປ່າດົງ ໂອ້ຍ ງາມຄັກ. ເອົາໃຫ້ພີ່ນ້ອງເບິ່ງ ກົກໄຜ່ບ້ານເຂົາ ຄືໜໍ່ໄມ້ລັນບ້ານເຮົາເນາະ ໜໍ່ໄມ້ລັນ ໜໍ່ຂົມຫັ້ນນະ. ມັນບໍ່ໄດ້ເປັນຊຸມ ມັນເກີດແບບຈາຍກັນເລີຍເນາະ. ຜັກກາດ ຜັກກາດເກີດທຳມະຊາດນະ. ຢູ່ແຖວໃກ້ໆບ່ອນພັກກໍເກັບເນາະ. ຜັກກາດຂິວບ້ານເຮົານີ້ແຫຼະ ມັນເກີດຕາມທຳມະຊາດເລີຍພີ່ນ້ອງ ຕາມທຳມະຊາດເລີຍ. ໄປ ໂອ້ຍ ພູ ລົມບັກແຮງ ລົມພັດແຮງຂະໜາດພີ່ນ້ອງເອີຍ. ກະທຽມພີ່ນ້ອງ ກະທຽມ. ຈັກໄປທາງໃດ ທາງໃດພີ່ນ້ອງ. ພີ່ນ້ອງ ຈຸດນີ້ກໍງາມອີກເນາະ ງາມອີກຈຸດໜຶ່ງພີ່ນ້ອງ. ນີ້ທາງມາທາງນີ້ ຫຼັງຈາກຂຶ້ນພູກີ້ເນາະ ລົງຄ່ອຍມານີ້ ພາບບັນຍາກາດງາມໜ້ອຍ. ເອົາ ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊແດ່ເດີພີ່ນ້ອງເນາະ. ອາກາດກໍທຳມະຊາດແມ ຕາມຂ້າງຖະໜົນຫົນທາງນະພີ່ນ້ອງແມ ຊຸມງາມນີ້. ເອົາ ມາຮອດນີ້ ສຳລັບຄລິບນີ້ ຫຼືວ່າ EP ນີ້ເນາະ ກໍຝາກໄວ້ພໍສ່ຳນີ້ກ່ອນພີ່ນ້ອງນະ. ຄລິບໜ້າຈະຄ່ອຍພໍ້ກັນໃໝ່ເນາະ. ສະບາຍດີ.